ສະບາຍດີນັກຮຽນທຸກຄົນ. ມື້ນີ້ຈະມາບອກເທັກນິກການຄູນເລກສອງຫຼັກທີ່ລົງທ້າຍດ້ວຍເລກໜຶ່ງ ແລະ ຄູນງ່າຍກວ່າທີ່ເຮົາຄິດ. ເຊັ່ນວ່າ 21 ຄູນໃຫ້ຫຍັງ? 21 ອັນນີ້ກໍລົງທ້າຍດ້ວຍເລກໜຶ່ງ ໜຶ່ງ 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 ໝົດທຸກຕົວ. ສອງຕົວຫຼັກ ສອງຕົວເລກຄູນລົງໄດ້ ລົງທ້າຍດ້ວຍເລກໜຶ່ງໝົດເລີຍ. ລົງທ້າຍເລກໜຶ່ງໝົດເລີຍ. ແລ້ວເຮົາມີເທັກນິກຄູນແນວໃດ? ເບິ່ງຢູ່ນີ້. ທຸກເທື່ອຕ້ອງຂຽນລົງທ້າຍດ້ວຍເລກໜຶ່ງ ທຸກເທື່ອ ທຸກເທື່ອເລີຍ. ແລະ ຕົວທີສອງກໍຄື ເອົາສອງຕົວເລກນີ້ ເອົາຕົວເລກທາງໜ້າຂອງສອງຫຼັກນີ້ມາບວກກັນທຸກເທື່ອ. ເຊັ່ນວ່າ ເອົາສາມບວກສອງໄດ້ຫ້າ ແລ້ວກໍເອົາສາມຄູນສອງເປັນຫົກ. ອັນນີ້ໄດ້ຄຳຕອບ ອັນນີ້ຄືຄຳຕອບ. ບາດນີ້ຂໍ້ທີສອງ ເບິ່ງດູ ລົງທ້າຍດ້ວຍເລກໜຶ່ງທຸກເທື່ອ ແລະ ເອົາຫຼັກທາງໜ້າ ຫຼັກສິບບວກຫຼັກສິບໄດ້ເທົ່າໃດ? ຫ້າບວກສີ່ເປັນ ຫ້າບວກໃສ່ສີ່ເປັນ ຫ້າບວກໃສ່ສີ່ເປັນເກົ້າ ເກົ້າ. ແລະ ບາດນີ້ເອົາຫ້າຄູນໃຫ້ຫຍັງ? ສີ່ເປັນ ເອົາຫຼັກທາງໜ້າ ຫຼັກສິບຄູນໃຫ້ຫຼັກສິບ ຫ້າສີ່ 20 ຂຽນສູນ ຂຽນ 20 ໃສ່ນີ້. ນີ້ຄືຄຳຕອບ. ເອົາ ບາດນີ້ຂໍ້ທີສາມ ເບິ່ງ 61 ຄູນໃຫ້ 71 ໄດ້ເທົ່າໃດ? ໄດ້ຄື ເອົາທຸກເທື່ອລົງທ້າຍດ້ວຍເລກໜຶ່ງ. ບາດນີ້ເອົາຫຼັກສິບບວກໃຫ້ຫຼັກສິບ ເຈັດບວກຫົກໄດ້ເທົ່າໃດ? ໄດ້ 10 ຫຍັງ? 13. ບາດນີ້ຕ້ອງຈື່ ຖ້າກາຍ 10 ຂຶ້ນໄປຕ້ອງຂຽນ ອັນນີ້ເປັນຫຼັກຮ້ອຍ ຫຼັກສິບນີ້ ຫຼັກສິບຕ້ອງຂຽນໂຕໜຶ່ງຊື່ໆ ແລ້ວໂຕເຫຼືອຈື່ ໄດ້ 13 13 ຂຽນໃຫ້ ຂຽນສາມ ຈື່ໜຶ່ງກວ່ານີ້ ຫົກ ເອົາຫຼັກສິບຄູນຫຼັກສິບ ຫົກເຈັດ 42 42 ບວກໃຫ້ ເມື່ອກີ້ເຮົາຈື່ໜຶ່ງເປັນສີ່ ສາມ. ອັນນີ້ກໍຄືຄຳຕອບໄດ້ລຽບຮ້ອຍແລ້ວນີ້ນະ. ແລ້ວບາດນີ້ຂໍ້ທີສີ່ ເບິ່ງເນາະ ຂໍ້ທີສີ່ ຂໍ້ທີສີ່ ເບິ່ງເນາະ ຂໍ້ທີສີ່ ລົງທ້າຍດ້ວຍເລກໜຶ່ງທຸກເທື່ອ. ບາດນີ້ເອົາຫຼັກສິບ ຫຼືວ່າເອົາເລກຫຼັກທາງໜ້ານະ ເລກທາງໜ້າບວກເລກທາງໜ້າ ໄດ້ເທົ່າໃດ? ໄດ້ເກົ້າ ບວກໃຫ້ຫຍັງ? ແປດເປັນ 10 17 ຂຽນເຈັດ ຈື່ໜຶ່ງ. ບາດນີ້ເອົາຫຼັກສິບຄູນຫຼັກສິບນະ ໄດ້ເທົ່າໃດ? ໄດ້ແປດເກົ້າ 72 72 ບວກໃຫ້ໜຶ່ງເປັນເຈັດຫຍັງ? ສາມ. ໄດ້ຄຳຕອບ ອັນນີ້ນະ ງ່າຍກວ່າທີ່ເຮົາຄິດ ການຄູນເລກລົງທ້າຍດ້ວຍເລກໜຶ່ງ. ບາດນີ້ຂໍ້ທີຫ້າ ເບິ່ງ 21 ຄູນ 21 ອາດຈະສາມາດໃຊ້ເທັກນິກໂຕທີ່ເຮົາບອກກ່ອນນີ້ວ່າ ການຄູນເລກສອງໂຕກຳລັງສອງຄູນແນວໃດກໍໄດ້ ແຕ່ອັນນີ້ເຮົາມາຍົກມາວ່າມັນສາມາດໃຊ້ເທັກນິກນີ້ຄູນໄດ້ງ່າຍໆ. ລົງທ້າຍດ້ວຍເລກໜຶ່ງທຸກເທື່ອ ໜຶ່ງ ແລະ ເອົາຫຼັກສິບ ຫຼືວ່າຫຼັກທາງໜ້າບວກຫຼັກທາງໜ້າ ສອງບວກສອງເປັນ ສອງບວກສອງເປັນສີ່. ເອົາຫຼັກສິບຄູນຫຼັກສິບ ຫຼືຫຼັກທາງໜ້າຄູນທາງໜ້າ ເລກທາງໜ້າຄູນທາງໜ້າ ໄດ້ເທົ່າໃດ? ສອງຄູນສອງເປັນສີ່. ອ້າວ ໄດ້ຄຳຕອບ. ແລະ ຂໍ້ທີຫົກ ເບິ່ງ 11 ຄູນ 11 ຫຼືວ່າ 11 ກຳລັງສອງ ສາມາດຄູນໄດ້ແບບນີ້ໄດ້. ເອົາລົງທ້າຍດ້ວຍເລກໜຶ່ງທຸກເທື່ອ ແລະ ເອົາຫຼັກທາງໜ້າບວກທາງໜ້າ ໜຶ່ງບວກໜຶ່ງເປັນ ໜຶ່ງບວກໜຶ່ງເປັນສອງ ແລະ ເອົາໜຶ່ງຫຼັກສິບ ຫຼືວ່າຫຼັກທາງໜ້າຄູນຫຼັກທາງໜ້າໄດ້ໜຶ່ງ. ອັນນີ້ຄືຄຳຕອບ. ນີ້ຄືການຄູນເລກສອງຫຼັກທີ່ລົງທ້າຍດ້ວຍເລກໜຶ່ງ ທີ່ງ່າຍກວ່າເຮົາຄິດ.